BSC ເຊິ່ງວ່າເປັນເຊນອັນດັບໜຶ່ງຂອງໂລກໃນປັດຈຸບັນນີ້, ຕົວຫຍໍ້ຂອງມັນກໍມາຈາກ Binance Smart Chain ເຊິ່ງເປັນເຊນຂອງ Binance. ຖ້າວ່າຈະເປັນເຊນເຕັມໆ ກໍຄື BSC BNB Smart Chain BEP20 ເຊິ່ງກໍ່ຕັ້ງ ຫຼືວ່າສ້າງຂຶ້ນໂດຍ CZ ເນາະ ຫຼືວ່າ ຊີຊາ ນັ້ນເອງ. ສຳລັບປັດຈຸບັນນີ້ກໍຖືວ່າເປັນເຊນຍອດນິຍົມນີ້ແຫຼະເນາະ ຂອງ Binance ເນື່ອງຈາກວ່າການທຸລະກຳນີ້ກໍຈະວ່ອງໄວ ແລະ ຄ່າທຳນຽມຕ່ຳ. ສຳລັບຜູ້ທີ່ເຄີຍໂອນເນາະ ບໍ່ວ່າຈະເປັນຫຼຽນຕ່າງໆ ຈະເປັນ USDT Bitcoin ຫຼືວ່າຫຼຽນອື່ນໆນີ້ ກໍຖືວ່າໃຊ້ແລ້ວກໍຖືວ່າວ່ອງໄວ ແລະກະຄ່າທຳນຽມບໍ່ສູງປານໃດ. ຂໍ້ດີຂອງມັນກໍຕົວນີ້ແຫຼະ, ຂໍ້ດີຂອງມັນກໍຄືຄ່າທຳນຽມບໍ່ສູງ ແລະກະທຸລະກຳໄວ. ໃຊ້ຫຼາຍທີ່ສຸດກໍຈະເປັນການທຸລະກຳ Cryptocurrency ແລະ ພວກ NFT ແລະ DeFi ນະ. ເຊິ່ງ NFT ນີ້ກໍຈະເປັນກ່ຽວກັບງານສິລະປະໃນຍຸກດິຈິຕອນ. ຖ້າວ່າໃຜໃຊ້ Binance ສາມາດເຂົ້າໄປເບິ່ງໄດ້ ສິລະປະໃນ NFT ນີ້ມັນມີຫຍັງແດ່ເນາະ. ແລ້ວກະ DeFi ກໍຄືການທຸລະກຳການຊື້ຂາຍ Cryptocurrency ໂດຍບໍ່ຜ່ານຄົນກາງເນາະ. BSC ນີ້ກໍຖືວ່າເປັນຍອດນິຍົມ ສຳລັບປັດຈຸບັນນີ້ກໍເປັນອັນດັບໜຶ່ງເນາະ, ຫຼາຍຄົນກໍໄດ້ນຳໃຊ້. ກ່ອນຈະໃຊ້ກໍຕ້ອງສຶກສາໃຫ້ເບິ່ງກ່ອນເນາະ ວ່າມັນມີຂັ້ນຕອນໃນການເຮັດທຸລະກຳແນວໃດແດ່. ຖ້າວ່າຜິດເຊນ ການທຸລະກຳຕ້ອງເຊນ BSC ຕໍ່ BSC ເທົ່ານັ້ນເນາະ. ຖ້າວ່າ BSC ແລ້ວກໍໄປເລືອກເຊນອື່ນ ອັນນີ້ມັນກໍຈະບໍ່ຖືກໄດ໋ເນາະ. ຕ້ອງເລືອກເຊນລະຫວ່າງສອງແພລດຟອມ ຕ້ອງເລືອກເຊນດຽວກັນ ຈຶ່ງສາມາດໂອນຫາກັນໄດ້. ຖ້າວ່າເລືອກຜິດເຊນ ກໍຖືວ່າອັນນີ້ເປັນຈຸດອ່ອນເລີຍເນາະ, ເລືອກຜິດເຊນ ຫຼຽນຈະບໍ່ໄດ້ນະ. ຄືເຮົາຈະໂອນໄປແພລດຟອມໃດແພລດຟອມໜຶ່ງ ແຕ່ວ່າເຮົາຈະໃຊ້ເຊນ BSC ແລ້ວໄປເລືອກເຊນ Ethereum ແບບນີ້ນະ, ອັນນີ້ມັນກໍຜິດເລີຍ ຜິດຫຼັກການ ຕ້ອງໄດ້ແກ້ໄຂ ຫຍຸ້ງຍາກເນາະ. ແຕ່ວ່າຕ້ອງເບິ່ງຕົວເລກກະເປົາໃຫ້ດີກ່ອນທີ່ເຮົາຈະໂອນນະ. ອັນນີ້ເນາະ ຈະເປັນຂັ້ນຕອນໃນການໂອນຫຼຽນ ຫຼືວ່າໃຊ້ໃນການທຸລະກຳ Cryptocurrency. ທຸກຄົນທີ່ໃຊ້ກໍສຶກສາໃຫ້ດີກ່ອນທີ່ວ່າຈະໃຊ້ເດີ.